ພິທີເຊັນບົດບັນທຶກການຮ່ວມມືການທ່ອງທ່ຽວລະຫວ່າງສະມາຄົມການທ່ອງທ່ຽວແຂວງກວາງງາຍແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສະມາຄົມການທ່ອງທ່ຽວແຂວງອັດຕະປືແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 28 ມີນາ 2025 ທີ່ເມືອງລີເຊີນ ແຂວງກວາງງາຍ. ເຂົ້າຮ່ວມຝ່າຍແຂວງກວາງງາຍ ມີສະຫາຍ ໂຮງ ດິງເມີນ ຄະນະປະຈຳພັກເມືອງ, ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນເມືອງລີເຊີນ. ຝ່າຍແຂວງອັດຕະປື ມີສະຫາຍ ທອງທັດ ແກ້ວບຸນໄຊ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອັດຕະປື ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກ່ອນການເຊັນບົດບັນທຶກ, ຄະນະຜູ້ແທນທັງສອງຝ່າຍກໍໄດ້ລາຍງານສະພາບການພັດທະນາວຽກງານການທ່ອງທ່ຽວໃຫ້ກັນຊາບ ເພື່ອແນໃສ່ການຍົກລະດັບບໍລິການທ່ອງທ່ຽວຂອງແຂວງອັດຕະປື ແລະ ແຂວງກວາງງາຍໃຫ້ກ້າວສູ່ຍຸກໃໝ່. ຈາກນັ້ນທັງສອງຝ່າຍກໍໄດ້ເຊັນບົດບັນທຶກການຮ່ວມມືສາກົນ, ເຊິ່ງເນື້ອໃນບົດບັນທຶກມີຢູ່ວ່າ ສອງຝ່າຍສົມທົບປະຕິບັດບັນດາລາຍການໂຄສະນາການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວຈາກແຂວງກວາງງາຍໄປແຂວງອັດຕະປື ແລະ ແຂວງອັດຕະປືໄປແຂວງກວາງງາຍ. ສອງສະມາຄົມຈະສົມທົບກັນສ້າງນະໂຍບາຍລາຄາພິເສດ ສະເພາະບັນດາວິສາຫະກິດທີ່ເປັນສະມາຊິກຂອງສະມາຄົມ. ບັນດານະໂຍບາຍລາຄາພິເສດຈະນຳໃຊ້ສຳລັບບັນດາການບໍລິການພັກ, ໂຮງແຮມ, ອາຫານ, ການຂົນສົ່ງ, ພະນັກງານນຳທ່ຽວ ແລະ ບັນດາການບໍລິການທ່ອງທ່ຽວອື່ນໆ, ລວມທັງສະໜັບສະໜູນການຝຶກອົບຮົມຍົກລະດັບທັກສະໃຫ້ແກ່ພະນັກງານນຳທ່ຽວ, ພະນັກງານບໍລິການທ່ອງທ່ຽວ ເພື່ອຕອບສະໜອງໄດ້ຕາມມາດຕະຖານສາກົນ. ທັງສອງສະມາຄົມຈະຮ່ວມມືກັນສ້າງບັນດາລາຍການທ່ອງທ່ຽວເຊື່ອມຕໍ່ລະຫວ່າງຫວຽດນາມ ແລະ ລາວ ຕາມທິດທາງຮອບດ້ານ, ພັດທະນາບັນດາລາຍການທ່ອງທ່ຽວທີ່ເປັນເອກະລັກ, ສົມທົບລະຫວ່າງການຄົ້ນຄວ້າທຳມະຊາດ, ວັດທະນະທຳ, ປະຫວັດສາດ ແລະ ອາຫານພື້ນເມືອງຂອງສອງປະເທດ. ການຮ່ວມມືຈັດຕັ້ງປະຕິບັດຕະຫຼາດນັດ, ການວາງສະແດງສິນຄ້າ, ເຫດການທີ່ສົ່ງເສີມການທ່ອງທ່ຽວ ເພື່ອໂຄສະນາຮູບພາບ ແລະ ເພີ່ມທະວີການເຊື່ອມຕໍ່ວິສາຫະກິດ. ສອງຝ່າຍຈະຈັດກອງປະຊຸມເປັນປະຈຳທຸກປີ ເພື່ອຕີລາຄາການຮ່ວມມື, ສະເໜີມາດຕະການຊຸກຍູ້ການທ່ອງທ່ຽວ. ຮ່ວມລົງນາມຝ່າຍແຂວງກວາງງາຍ ໂດຍແມ່ນທ່ານ ຟານ ລອງ ປະທານສະມາຄົມການທ່ອງທ່ຽວແຂວງກວາງງາຍ, ຝ່າຍແຂວງອັດຕະປືລົງນາມໂດຍທ່ານ ກຸຫຼາບ ສັກສົງຄາມ ປະທານສະມາຄົມການທ່ອງທ່ຽວແຂວງອັດຕະປື ໂດຍສອງໜ້າພາກສ່ວນທີ່ກ່ຽວຂ້ອງກໍຮ່ວມເປັນສັກຂີພະຍານ.